ຢ້ານນຳນະພີ່ນ້ອງ ມີສົ້ງໂຕດຽວພີ່ນ້ອງເອີຍ ເບິດຄົວເຮືອນ ສົ້ງນ້ອງເພິ່ນມີໂຕດຽວນີ້ ທີ່ວ່າເພິ່ນໃສ່ແບບວ່າຍາມຢູ່ເຮືອນເນາະ. ໂດຍ. ຢູ່ຫັ້ນລະ ເຂົາບອກວ່າໄປ ຈັກເຂົາເວົ້າແນວໃດ ໄປດອງອັນນັ້ນ ກໍເລີຍນຸ່ງສົ້ງນີ້. ໄປດອງກໍນຸ່ງສົ້ງອັນນີ້. ໂດຍ. ເວົ້າງ່າຍ ໄປໃສມາໃສກໍໃສ່ສົ້ງໂຕດຽວນີ້ເນາະ. ໂດຍ. ສິ້ນກໍໂຕດຽວນີ້. ໂດຍ ນີ້ກໍສິ້ນອາບນ້ຳ. ສິ້ນອາບນ້ຳຊ້ຳ. ໂດຍ. ເອົ້າ ຫ້ອງນ້ຳກໍມີເມື່ອຕິ. ອາບນ້ຳໄດ້ບໍ່? ຂ້ອຍບໍ່ໄດ້ອາບນ້ຳຢູ່ໃນຫ້ອງນ້ຳ. ອາບຢູ່ໃສ? ອາບຢູ່ ອາບຢູ່ກອກພຸ້ນ. ໂດຍ ໃຜຊິອາບຢູ່ໃນຫ້ອງນ້ຳ ຫ້ອງນ້ຳກໍໄປຄືລະ. ບໍ່ ເອົ້າ ເຫັນວ່າແຕ່ເກົ່າມີຖັງອາບນ້ຳໃນຫ້ອງກໍໄດ້ລະຫວາ? ໄດ້ຢູ່ ແຕ່ວ່າເຮົາບໍ່ຢາກ. ບໍ່ ບໍ່ຖະໜັດຕິ. ເອີຍເນາະ ພີ່ນ້ອງເອີຍ ເບິ່ງ ຫາໝ່ອງນັ່ງກ່ອນເນາະ ເມື່ອຍແລ້ວຢືນຫຼາຍເນາະ ພີ່ນ້ອງເອີຍ. ມີ ນັ່ງນີ້ກໍໄດ້ ມາ ນັ່ງພີ້ກໍໄດ້ ພີ່ນ້ອງເອີຍ ຄຸຍ ນີ້ກໍໄດ້. ເອີ ນັ່ງໄມ້ເປັນຫຍັງ ຢ່າລົ້ມ. ຮະ ນັ່ງໄມ້ເປັນຫຍັງ ຊິນັ່ງຍໍ້ຕິ ມັນບໍ່ໄດ້ເດ້ ເມື່ອຍເດ້ ເພື່ອຈົບຄລິບເນາະ. ຮະ ອັນນັ້ນຢູ່ເຮືອນກໍໄດ້. ເອີ ບໍ່ໄດ້ຫຍັງ ມັນມືດເດ້. ແຕ່ວ່າອັນມີນີ້ຢູ່ ມີກໍບໍ່ຢາກເຫັນເດ້. ອັນນັ້ນຢູ່ໃສນີ້ ປຽກມາ. ມີໄຟບໍ່ ເປີດບໍ່ໄຟນະ? ບໍ່ມີ. ເອົາ ເພິ່ນເປີດໄຟບໍ່ຊະ? ເປີດໄຟຢູ່ຂ້າງຫຼັງ. ເອີ ເພິ່ນໄປເປີດເດ້ ເປີດໄຟມືດໆນະ ນ້ອງເປີດໄຟກ່ອນພີ່ນ້ອງ. ເປີດໄດ້ບໍ່? ເປັນຫຍັງມັນຄືແບບ ເອົ້າ ເປັນແນວນີ້ຊະ? ເປີດບໍ່ໄດ້ບາດນີ້. ຮະ ເປີດບໍ່ໄດ້. ເອົ້າ ບາດນີ້ ອ້າວ ໄຟເສຍ. ຢູ່ບົນ ບໍ່ຕິດຄັບ ປຸດກະມື ແລ້ວເປີດອັນນີ້. ຄືເປີດອັນນີ້ມັນບໍ່ໄດ້. ເອົ້າ ນີ້ບໍ່ສົ່ງ. ຕາຍແລ້ວບໍ່? ເຈັບມື. ມັນເປັນແບບໃດ? ລອງເບິ່ງ. ກົດລົງບໍ່ນີ້ນະ? ໂດຍ ກົດລົງ. ອຸ້ຍ ມັນໄດ້ຢູ່ ຈະເປັນ ອຸ້ຍ ໃຊ່ນີ້ມັນຄືຄ້າງກະແດຢູ່. ໂຕນີ້ຍັງໄດ້ເນາະ ແຕ່ໂຕນີ້ເປີດບໍ່ໄດ້. ອຸ້ຍ ອຸ້ຍ ມັນຕາຍແລ້ວຈັກ. ນີ້ມັນແຂງ. ຮຶບ ປານີ້. ໂອ້ຍ ເກັບປະດາ. ອ້າວ ຕຳຫຼວດ ໃຫ້ນ້ອງມາເປີດໄຟວ່າພີ່ນ້ອງເອີຍ ເປີດບໍ່ໄດ້ຊ້ຳ. ຈະເປີດອັນນີ້ ໂອ້ຍ ຕົກໃຈ. ແຕ່ກໍເປີດບໍ່ໄດ້. ຮະ ແຂງເດ້ພີ່ນ້ອງ ຈະເປັນຕິດຫຍັງ. ມັນເປີດມື ກົດບໍ່ໄດ້ເລີຍເນາະ. ໂດຍ. ແຕ່ເກົ່າມັນກໍເປັນແບບນີ້ບໍ່? ບໍ່ນະ ແຕ່ກີ້ເປັນແບບນີ້ຄືກັນ. ເອີ ມັນຫາຊິເປັນນີ້ບໍ່ນີ້? ມັນຫາຊິເປັນຢູ່ລະ ເຮົາບໍ່ໄດ້ເປີດໄຟຊັ້ນນະ ເຮັດບໍ່ໄດ້ແລ້ວ. ໄດ້ພີ່ນ້ອງ ບໍ່ໄດ້ ບໍ່ໄດ້ ຈະໄດ້ບາດນອນມືດບໍ່ແລງບາດນີ້. ເປັນຫຍັງວະ ຄືບໍ່ໄດ້? ເອີ ມັນແຫ້ງແລ້ວເດ້ນີ້ເດ້. ເອີ ເດ້ ບໍ່ໄດ້ ບໍ່ໄດ້ ມັນແຫ້ງ. ເຮົາຖາມພໍ່ເຮົາກ່ອນ ປິດກ່ອນ. ປ້າ ຮະ? ນີ້ ຮູ້ແລ້ວ ຮູ້ແລ້ວ ເພິ່ນເປີດອັນນັ້ນ. ໃສ? ໂອ້ຍ ພີ່ນ້ອງເອີຍ. ເຮົາບໍ່ຮູ້ນະ ແຕ່ກ່ອນເຮົາເປີດອັນນີ້ ແຕ່ວ່າອັນນີ້ບໍ່ແມ່ນແຫຼະ. ໂອ້ຍ ປັກສຽບກະລຸ້ນໃດນີ້ນະ? ປັກສຽບລຸ້ນໃດນີ້? ດົນແລ້ວ ຕັ້ງແຕ່ຕັ້ງເຮືອນຫຼັງນີ້ມາ. ເອີ ຫຼອດໄຟມີຫຼອດດຽວ. ໂດຍ ມີຫຼອດດຽວ. ກິນເຂົ້າກໍມືດຄືເກົ່າແລ້ວເນາະ. ພີ່ນ້ອງເອີຍ ໂອ້ຍ ອອກມາພີ້ປະ ມືດແທ້ໆ ພີ່ນ້ອງເອີຍ. ເຮີ້ຍ ມືດ. ນັ່ງຢູ່ນີ້ກໍໄດ້ເນາະ. ເອີ ນັ້ນມັນ ມືດ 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 ພີ່ນ້ອງເອີຍ. ມານີ້ກໍໄດ້ ມາມື້ດຽວກໍ ເປີດໄຟວ່າຊັ້ນ. ເອີ ໂອ້ ໄຟແຮງໂພດ. ຫາ ເຫຼື້ອມຕາບໍ່? ໂດຍ. ມັນບໍ່ເຫັນເດ້ ຖ້າວ່າມອດບໍ່ເຫັນໂຕໄດ້ບາດນີ້ເນາະ. ມອດແຟດບໍ່ເຫັນເດ້ພີ່ນ້ອງເອີຍ. ມື້ນີ້ຄືແລ້ວບາດນີ້. ໂອ້ ມີສິ້ນໂຕດຽວຕິ? ໂດຍ ມີໂຕດຽວນີ້ນະ. ເອີ ບັດທັງມີສິ້ນໂຕດຽວນີ້ແຫຼະພີ່ນ້ອງເອີຍ. ເສື້ອເດ້ຊະ? ເສື້ອມີຢູ່. ມີຈັກໂຕເສື້ອ? ມີແບບວ່າໝູ່ເຮົາເອົາມາໃຫ້ນະ. ບໍ່? ໂດຍ ໝູ່ທາງຍາດພໍ່ເຮົານະ. ຮອດບໍ່ ຮອດບໍ່ຫ້າໂຕ? ຮະ? ຮອດບໍ່ຫ້າໂຕ? ປະມານສີ່ໂຕນະ. ປະມານສີ່ໂຕ. ໂດຍ. ອັນມີແລ້ວສີ່ໂຕຕິ? ໂດຍ ມີສີ່ໂຕ ແຕ່ວ່າເສື້ອກັນຍາວສາມ. ໂອ້ ໂອ້ຍເນາະ ພີ່ນ້ອງເອີຍ ກະຄົນທີ່ມີເສື້ອຜ້າກໍມີໃຊ້ຈົນໃຊ້ຖິ້ມໃຊ້ເສຍເນາະ. ໂດຍ. ຄົນທີ່ບໍ່ມີກະ ພີ່ນ້ອງເອີຍ ບໍ່ມີຄຳບັນຍາຍເນາະ. ເສື້ອໂຕນັ້ນຄືຊິເປັນເສື້ອນັກຮົບເນາະ. ເສື້ອອັນນະ ໂດຍ ເສື້ອກັບໂສ້ງລາຍເນາະ. ໂດຍ. ເປັນທີ່ພາດຢູ່ແມ່ນເສື້ອນັກຮົບເດ້ພີ່ນ້ອງເອີຍ. ເສື້ອໄປຢູ່ປ່າ ເສື້ອນັ້ນຕະຫຼອດ. ເອີ ອັນນັ້ນເປັນເສື້ອຢູ່ປ່າເນາະ. ໂດຍ. ສິ້ນນີ້ໂຕດຽວຕິ? ສິ້ນນີ້ໃຜຊື້ໃຫ້? ແມ່. ແມ່. ໂດຍ. ຊື້ໄດ້ຈັກເດືອນນະ? ເພິ່ງມາຊື້ນະ. ຫາຍຊື້ອີກບໍ່? ໂດຍ. ເພາະວ່າບໍ່ມີສິ້ນອາບນ້ຳ. ອໍ ເລີຍໄປຂໍແມ່ວ່າ ຊື້ສິ້ນໃຫ້ແດ່. ເຮົາຂໍກ່ອນໄດ໋ເຮົາ. ແມ່ນບໍ່? ໂດຍ. ເອີ ຢ່າ ຂໍໃຫ້ແມ່ຊື້ໃຫ້ຕິ? ໂດຍ ຖ້າແມ່ໃຫ້ເຮົາບໍ່ເວົ້າແລ້ວ. ເພາະວ່າທັງແມ່ລາວກໍບໍ່ມີເນາະ. ໂດຍ. ຈັກລາວຊິຫາມາໃສພີ່ນ້ອງ ຄືເຫັນນັ້ນແຫຼະ. ວ່າງ່າຍກະຊິຂໍກໍຂໍແບບວ່າເງິນຈາກການຄ້າຂາຍໜໍ່ໄມ້ເນາະ. ໂດຍ. ເກັບໄວ້ແລ້ວກະພໍອາດຊິມີ ຄິດວ່າບິແບ່ງມາຊື້ສິ້ນໄດ້ນະ ພີ່ນ້ອງເນາະ. ກະຊື້ສິ້ນນີ້ມັນບໍ່ແພງປານໃດດອກວ່າ ສິ້ນປະມານ 35 35 ພັນເນາະ. ໂດຍ. ຂາຍຫາໜໍ່ໄມ້ເບິດມື້ບໍ່ໄດ້ພໍ. ໂດຍ ປະມານນັ້ນນະ. ໂອ້ ພີ່ນ້ອງເອີຍ ຖືວ່າ ມັນຄືວ່າຊິບັນຍາຍແບບໃດເນາະ ພີ່ນ້ອງເນາະ. ຄືໜຶ່ງມາ ຄວາມ ເວົ້າງ່າຍໆ ກະວາສະໜາເນາະ ພີ່ນ້ອງ ເລື່ອງບຸນວາສະໜາຂອງໃຜມັນແຫຼະ ພີ່ນ້ອງເນາະ. ໄປຊື້ເກີບ ຮະ ຊື້ເກີບໃຫ້ເຮົາ ເຮົາບໍ່ມີເກີບ. ໃຜໄປຊື້ເກີບນະ? ໂດຍ ອ້າຍ. ອ້າຍໄປຊື້ເກີບບໍ່ນະ? ໂດຍ. ເອີ ເຮົາບໍ່ມີເກີບ ເກີບຂາດ. ໂດຍ ຂາດ. ໃສ່ເກີບຫຍັງ? ເກີບແປະບໍ່? ບໍ່ ເກີບແບບປະມານ 50 ເກີບຕຸບບໍ່? ເກີບຕຸບບໍ່? ເກີບຫຍັງ? ກັບ 50 ບໍ່ແມ່ນນະ ເກີບເຮົາໃສ່ຢູ່ເຮືອນນະ. ອໍ ອັນເວລາເຈົ້າໄປປ່າໃສ່ເກີບຫຍັງນະ? ຂ້ອຍໄປຢູ່ປ່ານະ ກໍເອົາໃສ່ໄປຢູ່ປ່າ. ບໍ່ ກໍເລີຍຂາດໝົດ. ເອີ ຄືບໍ່ໃສ່ເກີບຕຸບ? ເພາະວ່າຄົນຢູ່ເຮືອນເຂົາກໍແບບ ອ້າຍເຮົາເອົາໄວ້ເຮັດວຽກ. ອໍ ແບບວ່າເກີບຄູ່ດຽວ. ໂດຍ. ຫຼາຍຄົນໃຊ້. ໂດຍ. ເອີຍ ບັດນີ້ເກີບທີ່ວ່າເຈົ້າໃສ່ໄປລ້ຽງງົວຫາໜໍ່ໄມ້ເນາະ ເປັນຊີວິດປະຈຳວັນແຫຼະ ມັນຂາດບາດນີ້. ຂາດແລ້ວກໍໄດ້ໃຫ້ອ້າຍໄປຊື້ໃຫ້. ໂດຍ. 50 ກໍແມ່ນເງິນເຮົາໃຫ້ເວັດນີ້ຈັກ 50 ປະມານນັ້ນ. ບໍ່ ເງິນທີ່ເຮົາໃຫ້ຊື້ໜໍ່ໄມ້ນຳເວັດນີ້ຈັກ. ເອີ ກໍບໍ່ຮູ້ຄືກັນແມ່ນະ ຂ້ອຍກໍບໍ່ໄດ້ຂໍນະ ເຂົາບໍ່ມີກໍບໍ່ຂໍເລີຍ. ລາວອາດຈະເຫັນລູກລາວບໍ່ມີເກີບໃສ່ເນາະ. ເອີ ພີ່ນ້ອງ ໃຫ້ເຂົາເຮັດເອງ. ເອີ ໃຫ້ເຂົາເຮັດເອງ. ໂດຍ ເພາະວ່າເຮົາບໍ່ກ້າຂໍເງິນພໍ່ແມ່. ເອີ ເພາະວ່າລາວຄິດວ່າລູກບໍ່ມີເກີບໃສ່ ແລ້ວທີນີ້ລາວກໍມາເວັນນີ້ພໍດີທາງອັນລຸງໜວດກໍຊື້ໜໍ່ໄມ້ນຳນ້ອງເພິ່ນນະ 50 ພັນເນາະ ພີ່ນ້ອງເນາະ. ລາວກໍຄິດ ອາດຊິຄິດວ່າມັນພໍມີແບ່ງຊື້ເກີບໃຫ້ລູກແຫຼະ ລາວກໍເລີຍຕ້ອງຊື້ເນາະ ພີ່ນ້ອງເນາະ. ກໍບໍ່ຕິໃຜເດ້ພີ່ນ້ອງເອີຍເນາະ ເປັນລຸງໜວດ ລຸງໜວດກໍຊື້ຄືກັນພີ່ນ້ອງເອີຍເນາະ. ຂາດເຂີນທຸກຢ່າງເລີຍພີ່ນ້ອງເນາະ ສຳລັບນ້ອງນັງນີ້ແບບບໍ່ມີຄຳບັນຍາຍ ນ້ອງໜວດກໍເວົ້າໄປຫຼາຍຮອບແລ້ວເນາະ ພີ່ນ້ອງເນາະ. ຄຳບັນຍາຍບໍ່ມີເລີຍ ມີແຕ່ຄຳບັນຍາຍອັກສອນນະ ພີ່ນ້ອງເອີຍ. ສິ້ນໂຕໜຶ່ງ ໂສ້ງໂຕໜຶ່ງ. ມັນໂສ້ງໂຕໜຶ່ງແຫຼະ ອ້າຍເຮົາຊື້. ໂສ້ງອັນນັ້ນບໍ່ ອ້າຍບໍ່ຊື້ໃຫ້ນະ? ໂດຍ ເຮົາບໍ່ໄດ້ຂໍ ແຕ່ວ່າເຂົາຊື້ໃຫ້ນະ. ເອີ ຊື້ໃຫ້ຊື່ໆ ແລ້ວແບບວ່າເຮົາເຊີໄພຊື່ໆນະ. ເຊີໄພໂສ້ງ ເຊີໄພໂສ້ງ. ໂດຍ ອ້າຍເຊີໄພໂສ້ງຕິ? ໂດຍ ເພາະວ່າເຫັນວ່ານ້ອງບໍ່ມີນະ ກໍເລີຍເອົາຊື້ໃຫ້. ເຮົາບໍ່ມີ ເຮົາໄປຂໍເດ້. ເອີ ບໍ່ມີ ບໍ່ກ້າຂໍຈັກໃຜກໍ ແຕ່ວ່າຂ້ອຍບໍ່ກ້າ. າງເທື່ອຂໍໝູ່ປະຕິເສດ ຢ້ານອາຍບໍ່? ບໍ່ນະ ແບບວ່າເຫັນພໍ່ແມ່ບໍ່ມີນະ ກໍເລີຍແບບວ່າບໍ່ຢາກຂໍລະ ເຫັນເງິນລາວແລ້ວ ບໍ່ໄດ້ຫຼາຍປານໃດ. ໃຫ້ສົງສານເນາະ ບໍ່ໄດ້ພີ່ນ້ອງ. ກະເວົ້າຢ່າງໜຶ່ງເນາະ ຖ້າວ່າຜູ້ໃຫຍ່ໃຈດີ ຫຼືວ່າ FC ເນາະ ທີ່ເບິ່ງແລ້ວ ແລະບໍ່ສົງສານນີ້ ກະບໍ່ຮູ້ວ່າຊິສົງສານໃຜໄດ້ແຫຼະພີ່ນ້ອງເອີຍເນາະ ເພາະວ່າມັນຫາລຳບາກ ຫາຄົນທີ່ລຳບາກ ຫາຄົນທີ່ແບບວ່າທຸກຂາດເຂີນອະນາຖາກວ່ານີ້ນັ້ນ ໜຸ່ມໜວດກໍຄິດຫາບໍ່ເຫັນແລ້ວແຫຼະພີ່ນ້ອງເອີຍເນາະ. ໜຸ່ມໜວດ ສຳລັບໂຕ ສ່ວນໂຕໜຸ່ມໜວດເນາະພີ່ນ້ອງເນາະ ແຕ່ວ່າ FC ຊິດ່າໜຸ່ມໜວດກໍດ່າເດີພີ່ນ້ອງເນາະ ເພາະໜຸ່ມໜວດກໍຊິເວົ້າຕົງໆແດ່ຈັກໜ້ອຍເນາະ ກໍຖືວ່າໜ້າຊ່ວຍເຫຼືອເນາະພີ່ນ້ອງເນາະ ອາດຊິບໍ່ແມ່ນຊ່ວຍເຫຼືອເລື່ອງສົມທົບສ້າງເຮືອນສ້າງຊານ ກະຊ່ວຍເຫຼືອໃນດ້ານເສື້ອຜ້ານ້ອງເພິ່ນເນາະ ຫຼືວ່າເປັນເຄື່ອງນຸ່ງຫົ່ມ ກ່ຽວກັບໄປປ່າໄປດົງ ຫຼືວ່າເວລາພັກອາໄສຊີ້ແຫຼະນ້ອງເນາະ ເອົາງ່າຍໆກັບພີ່ນ້ອງເນາະ ກ່ຽວກັບເຄື່ອງນຸ່ງຫົ່ມວ່າຊັ້ນຊະເນາະ. ຖ້າສົມມຸດວ່າຜູ້ໃຫຍ່ໃຈດີເນາະ ຫຼືວ່າ FC ໄດ້ເບິ່ງໄດ້ເຫັນ ຢາກຊົດຢາກຊ່ອຍດ້ານເສື້ອຜ້າເນາະ ສົມມຸດວ່າ ຖ້າວ່າບໍ່ມີເສື້ອຜ້າເກົ່າເນາະ ຢາກຊື້ໃຫ້ນ້ອງເພິ່ນກໍຝາກໃຫ້ນ້ອງໜວດເປັນສະພານບຸນເນາະ ຊື້ໃຫ້ທາງນ້ອງເພິ່ນກໍໄດ້ຄືກັນເດີພີ່ນ້ອງເດີເນາະ ເພາະວ່າໃຫ້ນ້ອງເພິ່ນມີເສື້ອຜ້າໃໝ່ໃຊ້ນຳ ຄືຄົນອື່ນເຂົາເນາະ ຄົນທີ່ມີກໍມີ ປ່ຽນມື້ໜຶ່ງ 32 ຊຸດພີ່ນ້ອງເອີຍ ຄົນທີ່ມີກໍໄດ້ ໃສ່ແລ້ວບໍ່ຊັກກໍກອງອູລູດເອດເລດຕາມຮົ້ວຕາມສວນກໍ ໂອ້ຍ ພີ່ນ້ອງ ຫຼາຍເນາະ. ບາງຄົນກະ ຄົນບໍ່ມີກະບໍ່ມີ. ຂຶ້ນມາງວດທີ່ແລ້ວນີ້ບັດ ລຸງໜວດກະລືມຄິດພໍ້ເນາະ ເສື້ອທີ່ວ່າທາງລູກຂອງລຸງໜວດໃສ່ນະພີ່ນ້ອງເອີຍ ແຕ່ວ່າມັນກະບໍ່ຮູ້ວ່າເພິ່ນຊິໃສ່ໄຊໃດພີ່ນ້ອງ ເພາະວ່າລູກລຸງໜວດເພິ່ນກະໃສ່ເສື້ອສະໄຕແບບ ອັນ ໄວລຸ້ນແດ່ຈັກໜ້ອຍເນາະພີ່ນ້ອງ ຢ້ານນ້ອງເພິ່ນບໍ່ມັກ ເພາະວ່າຢ້ານ ເຮົາກໍບໍ່ຮູ້ນະພີ່ນ້ອງ ກໍມີແຕ່ໂອກາດໜ້າ ຄັນຂຶ້ນມາຊິເອົາມາໃຫ້ຝາກໃຫ້ລາວຈັກໂຕ. ຄັນເປັນສົ້ງ ເຈົ້າຊິສົ້ງເບີຫຍັງນະ? ຮະ? ສົ້ງເບີຫຍັງເຈົ້າໃສ່? ສົ້ງເບີນ້ອຍທີ່ສຸດ. ນ້ອຍທີ່ສຸດເລີຍ? ໂດຍ ໄຊ S ບໍ່? ມັນນັ້ນນະ. ໄຊ S. ໄຊ ສົ້ງອັນນັ້ນ ໂອ້ ສົ້ງຕົວນັ້ນຖືກເລີຍ. ບໍ່? ຖ້າວ່າເສື້ອນີ້ກໍ ເສື້ອແຂນຍາວນີ້ເຮົາໃສ່ແບບໃດກໍໄດ້ເນາະ. ມັນຊິແບບວ່າເສື້ອເປັນເສື້ອແຂນຍາວເລີຍ ແບບມັນຊິ ອາດຊິໃສ່ M ກໍໄດ້ພີ່ນ້ອງ ປະມານ ນ້ອຍກໍກວ່າຫັ້ນກໍບໍ່ດີເນາະ. ເອີຍ ພີ່ນ້ອງ ຕຳຫຼວດກໍບໍ່ໄດ້ເຄີຍຖາມນ້ອງເພິ່ນຈັກເທື່ອເລີຍພີ່ນ້ອງເລີຍ ເລື່ອງກ່ຽວກັບເສື້ອຜ້າໜ້າແພນ້ອງເພິ່ນ ຖືວ່າຄັ້ງແລກເດ້ທີ່ນ້ອງເພິ່ນເລົ່າໃຫ້ຕຳຫຼວດຟັງ ກ່ຽວກັບວ່າມີເສື້ອ ມີສົ້ງໂຕໜຶ່ງ ມີເສື້ອສີ່ໂຕ ສິ້ນຜືນໜຶ່ງ ພີ່ນ້ອງ ເກີບກໍຂາດ ອ້າຍໄປຊື້ມາໃຫ້ມື້ນີ້. ມີແຕ່ສູ້ໆເດີນ້ອງເດີ. ໂດຍ. ສູ້ໆ ເຮົາເປັນກຳລັງໃຈໃຫ້. ໂດຍ. ເນາະ ເຮັດຈັ່ງໃດແຕ່ເຮົາກະສູ້ໄປແຫຼະ ມື້ໜຶ່ງມັນຕ້ອງເປັນຂອງເຮົາແຫຼະເນາະ ມັນຕ້ອງມີແຫຼະມື້ດີພີ່ນ້ອງເອີຍ. ເຫັນແລ້ວ ແຕ່ວ່າໜັກຢູ່ເລີຍນ້ອງ ເກັບເຮືອນນີ້ນະພີ່ນ້ອງເນາະ ກໍຄືເຫັນເດ້ພີ່ນ້ອງເອີຍ. ຫຼັງຄາກັນເດືອນແຈ້ງ ນອນເບິ່ງທັງດາວທັງຟ້າພຸ້ນ. ເອີຍເນາະ ມື້ອື່ນໄປໃສມື້ອື່ນ? ໄປຫາໜໍ່ໄມ້ຕໍ່ຫັ້ນແຫຼະ. ຫາໜໍ່ໄມ້ບໍ່? ໂດຍ. ໄປຊ່ວງເຊົ້າບໍ່? ເຈົ້າຊິມາຈັກໂມງລະ? ເຮົາໄປຫາໜໍ່ໄມ້ນີ້ບໍ່? ແມ່ນ. ກໍປະມານ 6 ໂມງລະອ້າຍ ບາງເທື່ອກໍອ້າຍເຮົາບໍ່ທັນໄປວຽກ ເຮົາໄປກ່ອນ. ອໍ. ບາງເທື່ອອ້າຍເຮົາໄປແລ້ວ ເຮົາໄປທີຫຼັງກໍໄດ້. ບໍ່? ໂດຍ. ອັນ ເພິ່ນໄປຫາໜໍ່ໄມ້ ຫາໜໍ່ໄມ້ກັບມາກໍໄປລ້ຽງງົວຕໍ່ຄືເກົ່າ. ເລື່ອງງົວນີ້ຂ້ອຍກໍບໍ່ຮູ້ຄືກັນ. ຟັງເບິ່ງເນາະມື້ອື່ນ. ໂດຍ. ຄຳວ່ານັ້ນກະ ມື້ອື່ນນີ້ທີມງານອາດຊິເຂົ້າມາເນາະ. ໂດຍ. ຖ້າວ່າເປັນໄປໄດ້ເນາະ ກໍຢາກໃຫ້ເຈົ້າໄປຫາໜໍ່ໄມ້ກັບມາ ແລ້ວກະຢູ່ເຮືອນກ່ອນກໍໄດ້ມື້ໜຶ່ງເດີ. ເພາະວ່າມື້ອື່ນຢ້ານທີມງານມາຫາ ຕົວຢ່າງຄືບ່າວຈັນເນາະ. ໂດຍ. ລາວກໍມາຈາກບ້ານແລ້ວ ລາວແວ່ມາຫາແມ່ນບໍ່? ໄປຫາແລ້ວ. ລາວມາແລ້ວ. ໂດຍ. ລາວມີຂ່າວດີຫຍັງແຈ້ງຢູ່ບໍ່? ບໍ່ມີນະ. ບໍ່ມີບໍ່ງວດນີ້? ໂດຍ. ບໍ່ມີເນາະ ງວດກໍບໍ່ມີກັນແລ້ວພີ່ນ້ອງເອີຍເນາະ. ເຫັນທາງພີ່ນ້ອງ FC ກໍ ໂອ້ຍ ເນາະ ພີ່ນ້ອງເນາະ ເຊຍ ຢາກໃຫ້ນ້ອງເພິ່ນໄດ້ຮັບການຊ່ວຍເຫຼືອເນາະ ສິ່ງຕ່າງໆ ກະຫຼາຍພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນໄດ້ຮັບຄວາມຊ່ວຍເຫຼືອພີ່ນ້ອງເອີຍ ຊິບໍ່ແມ່ນວ່າກະເປັນທາງເຮືອນແດ່ເນາະ ກະເປັນທາງພວກກ່ຽວກັບແນວຢູ່ແນວກິນແຫຼະພີ່ນ້ອງເນາະ ເສື້ອຜ້າໜ້າແພເນາະ. ທາງນ້ອງທີເພິ່ນກະຢາກໃຫ້ໄດ້ຢູ່ວ່າຊັ້ນເນາະ. ມີແຕ່ວ່າ ຖ້າວ່າ FC ເນາະ ຢາກຊົດຢາກຊ່ອຍດ້ານໃດກະຕິດຕໍ່ມາທາງໜວດກະໄດ້ເນາະພີ່ນ້ອງ ເພື່ອວ່າຢາກໃຫ້ນ້ອງໜວດເປັນສະພານບຸນ ຢາກເອົາ ຢາກທຳບຸນເນາະ ທຳນ້ອງເພິ່ນກະໄດ້ ເພື່ອວ່າຊິໄດ້ນ້ອງເພິ່ນມີຊີວິດທີ່ດີຂຶ້ນກວ່ານີ້ໜ້ອຍໜຶ່ງກະຍັງດີເນາະ. ນີ້ນອນເທິງເຮືອນ ໄກ່ນອນຢູ່ຕາລ່າງ ບໍ່ຢ້ານໄກ່ສັບບໍ່? ຮະ? ເຈົ້ານອນເທິງເຮືອນ ໄກ່ນອນຢູ່ຕາລ່າງ ບໍ່ຢ້ານມັນເງີຍຄໍມາສັບເຈົ້າບໍ່ ໄກ່ນະ? ບໍ່. ບໍ່? ໂດຍ. ເພິ່ນວ່ານອນທັງຫຼັບທັງຝັນ ໄກ່ສັບງອນປົກໆ ບໍ່ໄດ້ເດີເຮີ້ຍ. ບໍ່ ມັນບໍ່ດອກ. ບໍ່ ອັນນັ້ນນະ ນອນເວລານ້ອງເຮົາມາແຕ່ກີ້ນະ ໄກ່ມັນອອກອີ່ຫຼີ. ໄກ່ອອກ? ອອກຈາກຄອກນະ. ບໍ່? ຂຶ້ນຢູ່ເຮືອນນອນຂ້ອຍ ໂອ້ຍ ຂ້ອຍຕົກໃຈອີ່ຫຼີ ວ່າມັນຫຍັງ ຂ້ອຍວ່າ ເອົ້າ ກໍໄປບອກແມ່ວ່າ ເອົ້າ ເປັນຫຍັງໄກ່ຄືຂຶ້ນຍົກບົນນອນຂ້ອຍ ແລ້ວແມ່ກໍເລີຍຈັບ. ໂອ້. ກໍເລີຍເຮັດບັນເກົ່ານີ້ເປັນບໍ່ມີ ບໍ່ ອັນນັ້ນແລ້ວ. ໃສ່ຕົວນີ້ນະ. ອັນນີ້ ໃສ່ແລ້ວຕິ? ແຕ່ວ່າມັນກົວແລ້ວ ຈະຄົບບໍ່ຮູ້ຄືກັນ ແຕ່ພົ້ນຕາ. ບໍ່? ໂດຍ. ໝົດເຮັດແລ້ວ. ເຮັດແລ້ວຕິ? ໂດຍ. ບໍ່ກ້າໄປ ເຮົາຢ້ານມັນຫັກນະ. ບໍ່ຕ້ອງໄປກໍໄດ້ ຈັກໜ້ອຍມັນຫັກນະ. ກໍເຫັນແຕ່ສະພາບມັນແລ້ວກໍ ແມ່ນ ເຮົາໄປເບິ່ງແລ້ວເວັນນີ້ ມັນອັນນັ້ນແຫຼະພີ່ນ້ອງ ມັນຊິຂາດແລ້ວນະ ບໍ່ກ້າໄປບັດນີ້. ແຕ່ວ່າໂຕຂ້ອຍນ້ອຍໆ ບໍ່ຂາດດອກ. ບໍ່ຂາດບໍ່? ໂດຍ. ເຮີ້ຍ ຊິຮູ້ເນາະ ບາງເທື່ອຍາມຕອນນອນວັນດີຄືນດີ ຕື່ນມາຮູ້ເມື່ອຢູ່ກອງຢູ່ພື້ນ ມັນໄປຊິຮູ້. ໂອ້ ກໍຮູ້ຄືກັນ ແຕ່ວ່າຂ້ອຍຍັງຈັກນອນ ນອນແບບວ່າຮູ້ລະ ຮູ້ວ່າຝົນຕົກຂ້ອຍກໍຮູ້ໝົດ ເພາະວ່າປຽກຕີນ. ປຽກຕີນ. ໂດຍ ແປວ່າຄະລີນີ້ໄປນອນບໍ່ໄດ້ເຈົ້າ ໂອ້ຍ ຫຍັງກໍຝົນຕົກໝົດ. ຝົນຕົກແລ້ວມັນສາດເຂົ້າໄປປຽກເບິດບໍ່ນະ? ໂດຍ. ປຽກເບິດເຄິ່ງໜຶ່ງເລີຍ. ນີ້ເຄິ່ງໜຶ່ງ ແຕ່ເຮົານອນ ແມ່ເຮົາວ່າ ເຮົາໄປປຸກແມ່ເຮົາວ່າ ເອົ້າ ຝົນຕົກນີ້ແມ່ ວ່າໄປເກັບເຄື່ອງມາ. ເອົ້າ ຄືຮູ້ແຕ່ຝົນຕົກ ແມ່ເຮົາເວົ້າແບບນີ້ ເຮົາຮູ້ແລ້ວ ເຮົາປຽກໝົດແລ້ວ ຖ້າຈະມີໃສ່ແລ້ວ ປຽກໝົດ. ເນາະ ພີ່ນ້ອງ ຖືວ່າລຳທົດແຮງດີ ອະນາຖາສຸດໆເລີຍພີ່ນ້ອງເອີຍ. ກໍພາວະນາເນາະພີ່ນ້ອງເນາະ ໃຫ້ທາງຜູ້ໃຫຍ່ໃຈດີມອງເຫັນຄວາມລຳບາກຂອງນ້ອງເພິ່ນເນາະພີ່ນ້ອງເນາະ ເພື່ອວ່າຈະໄດ້ສົມທົບງົບເພີ່ມເຕີມສ້າງເຮືອນ ຫຼືວ່າສ້າງບ້ານໃຫ້ທາງນ້ອງເພິ່ນເນາະ ໃຫ້ມັນພໍໄວໆ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍງົບໄລ່ຍອດລວມແລ້ວກໍມີແຕ່ 28 ລ້ານເນາະ 28 ລ້ານ 5 ແສນກີບ ກໍຊິເວົ້າຢ່າງໜຶ່ງອະ ຊື້ໄມ້ມັນໄດ້ຢູ່ພີ່ນ້ອງເນາະ ຊື້ໄມ້ ແຕ່ວ່າມັນກໍບໍ່ແມ່ນຊິມີແຕ່ໄມ້ຢ່າງດຽວ ມັນກໍມີຫຼາຍຢ່າງແຫຼະ ອັນນັ້ນແນວກໍຄືເຄສທົ່ວໆໄປແຫຼະພີ່ນ້ອງເອີຍເນາະ ແບບດຽວກັນກັບແບບນັ້ນແຫຼະເນາະ. ແຕ່ວ່າເລື່ອງໄມ້ມັນກໍພຽງພໍ ມັນພໍແຕ່ໄມ້ເສັ້ນ ມັນຄ່າເສົາຍັງບໍ່ທັນໄດ້ພີ່ນ້ອງເອີຍ ເສົາອີກ ເສົານີ້ ອັນນີ້ຄືລຸງໜວດ 28 ລ້ານນີ້ໄລ່ແຄ່ສະເພາະເຄື່ອງເຮືອນ ໄມ້ເສັ້ນຄືຄາງເດ້ພີ່ນ້ອງ ພວກໄມ້ສີ່ແປດ ອັນນີ້ຊິໄດ້ ແຕ່ວ່າຍັງບໍ່ລວມເສົາເດ້ພີ່ນ້ອງເອີຍ ຍັງບໍ່ລວມເສົາ ລວມຕີນເສົາອີກເນາະ. ແຕ່ວ່າເລື່ອງໄມ້ເສັ້ນມັນໄດ້ພຽງພໍແລ້ວແຫຼະ ສຳລັບງົບ 28 ລ້ານນະເນາະ. ແຕ່ວ່າມັນສ່ຳນັ້ນກໍບໍ່ພໍດອກ ຊື້ມາໄວ້ກໍມີແຕ່ຫາງົບຕໍ່ອີກເນາະ. ໜູກໍຊິພະຍາຍາມຖ່າຍທຳລົງຢູທູບເນາະ ພີ່ນ້ອງເນາະ ໃຫ້ທາງຜູ້ໃຫຍ່ໃຈດີໄດ້ເຫັນແຫຼະ ເພື່ອວ່າຖືກຕ້ອງຕາຕ້ອງໃຈຜູ້ໃຫຍ່ເພິ່ນອາດຊິຢາກຊ່ວຍຈັກຊ່ອຍນ້ອງເພິ່ນເນາະ. ມີແຕ່ມັນຄ່ຳມັນມືດລະ ເລີ່ມບໍ່ເຫັນຮຸ່ງເຫັນເຮືອນ ເອົາໜໍ່ໄມ້ເຮົາມາບາດນີ້. ຮະ ປົດໄມ້ເຮົາເດ້ ປົດໄມ້ຊິຊອດຕາລາງມັນບໍ່ໄດ້ເດ້. ນີ້. ຂາຍໜໍ່ໄມ້ນີ້ແຫຼະເນາະ ໄດ້ເກີບຄູ່ໜຶ່ງ. ໂດຍ. ໂອ້ຍ ໄຖ່ຕົນນ້ອງເພິ່ນ. ງາມບໍ່? ສຸກແລ້ວບໍ່? ຈືດບໍ່? ຈືດບໍ່? ຫວານແລ້ວ ຫວານ. ຫວານບໍ່? ໂດຍ. ຂອບໃຈເດີ. ໂດຍ. ສຳລັບຕົ້ມໃຫ້ເນາະ. ດຽວມື້ອື່ນຊິມາຫາ ປະມານ 10 ໂມງເດີ ຊິມາເດີ. ໂດຍ. 10 ໂມງ 11 ໂມງນີ້ແຫຼະ ປະມານນີ້ແຫຼະ. ຖ້າຢາກໃຫ້ທີມງານມາຫາແລ້ວກໍປະມານ 7-8 ໂມງກໍໄດ້ ແຕ່ວ່າເພາະວ່າເຮົາບໍ່ທັນນະ ບໍ່ທັນຄຸຍນຳ ເພາະວ່າຮອດ 11 ແລ້ວເຮົາກໍເອົາອອກເລີຍ ວ່າມັນກິນບໍ່ອີ່ມ. ມັນກິນບໍ່ອີ່ມຕິ. ໂດຍ. ກໍມື້ອື່ນເຮົາຊິມາຊ່ວງປະມານເຮົາ ສ່ຳເຮົາມາເຊົ້ານີ້ແຫຼະ. ໂດຍ. ປະມານນີ້ແຫຼະ ປະມານນັ້ນກໍຖືກແລ້ວ ແຕ່ວ່າທີມງານເຂົາມາຫາແບບວ່າ 11 ປະມານນັ້ນ ພໍດີເຮົາກຳລັງຈະເອົາອອກງົວ ພໍດີເຂົາມາຫາ ຍາກ ຍາກໜ້ອຍໜຶ່ງ. ກໍມີແຕ່ມື້ອື່ນເຈົ້າໃຫ້ແມ່ເຈົ້າໄປລ້ຽງແທນກໍໄດ້. ແມ່ບໍ່ເມື່ອຍບໍ່? ມື້ນີ້ແມ່ຫາໄມ້ ຫາໜໍ່ໄມ້ສາມເທື່ອແລ້ວ. ຖາມແມ່ເຮົາກ່ອນ. ເອົາເທື່ອ ສົມມຸດວ່າທີມງານມາແລ້ວ ບໍ່ພໍ້ເຈົ້າ ມາຍາມໃດກໍບໍ່ພໍ້ ມາຍາມໃດກໍບໍ່ພໍ້ແຫຼະ ຜູ້ໃຫຍ່ເພິ່ນບໍ່ເຫັນໃດ ມັນຈັ່ງເຫິງມາຖ່າຍເທື່ອໜຶ່ງນະເນາະ. ເຮົາລອງເບິ່ງກໍໄດ້. ເຮົາຄິດກ່ອນ. ຄິດກ່ອນ. ໂດຍ. ເປັນຫ່ວງງົວ. ຫາ ສາມີແຕ່ວ່ານ້ອງຫຼວດຊິຈົບຄລິບໄວ້ເດີ ລ່ຳລາທາງປ້າລຸງທີມເດີ. ສະບາຍດີ. ໂດຍ ໂດຍ. ເນາະພີ່ນ້ອງ ໜໍ່ໄມ້ຊື້ມາເຊົ້ານີ້ນ້ອງເພິ່ນ. ເນາະພີ່ນ້ອງ ນວດຄ່ຳມື້ນວດກໍຊິໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເນາະ. ພາບອາດຊິບໍ່ຈະບໍ່ແຈ້ງ ບໍ່ທົ່ວເຖິງປານໃດ ກໍຂໍກາບຂໍໂທດຂໍອະໄພນຳພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເນາະ ທາງນ້ອງເພິ່ນເລົ່າຍິ່ງໜ້າສົງສານ ເສື້ອ ມີເສື້ອສີ່ໂຕ ສົ້ງ ຫຼືວ່າກາງເກງໂຕໜຶ່ງ ເກີບຄູ່ໜຶ່ງ ຊື້ເວັນນີ້ພີ່ນ້ອງເອີຍເນາະ ເກືອບຂາດວ່າຊັ້ນເນາະ. ຝາກພິຈາລະນາເນາະ ສຳລັບເຄສນ້ອງລັງເພິ່ນເນາະ ເຫັນແລ້ວກໍສົງສານພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄົນເດີພີ່ນ້ອງເດີ ມີຄຳບັນຍາຍແລ້ວ.